ເພິ່ນໄປເລາະຊົນນະບົດທີ່ລາວໃຕ້ກ່ອນ. ບ້ານເຂົາເຈົ້າສວຍງາມເນາະ. ຫຼັງງາມພີ່ນ້ອງ ຫຼັງສວຍງາມໆ. ຫຼັງງາມໆ ພີ່ນ້ອງ ສວຍຂະໜາດ. ສະບາຍດີ ສະຫວັດດີພີ່ນ້ອງ FC ແຟນຄລັບນະພີ່ນ້ອງ ຈາກລາວ ແລະ ໄທເນາະ. ວັນນີ້ຈະພາມາຊົມວິຖີເຂດຊົນນະບົດທີ່ລາວໃຕ້ພີ່ນ້ອງ ນັ້ນກໍຄືອ້ອມແອ້ມຕົວເມືອງ ຫຼືວ່າອ້ອມແອ້ມຊຸມຊົນເຂດຊົນນະບົດທີ່ລາວໃຕ້ເນາະ. ນັ້ນກໍຄືບ້ານຫຼັກ 3 ເມືອງສາມັກຄີໄຊ ແຂວງອັດຕະປື ລາວໃຕ້ເນາະ. ໝູ່ບ້ານເປັນທາງແດງ ເລາະຕາມຊຸມຊົນນະພີ່ນ້ອງ ເປັນແບບຄ້າຍໆເໝືອນພາກອີສານຂອງໄທ ສະໄໝຊ່ວງ 50-60 ປີຫຼັງພີ່ນ້ອງ ຄືກັນໃຫ້ຄືວ່າພີ່ນ້ອງ ບ້ານສວຍງາມເນາະ ເຮືອນແຕ່ຫຼັງງາມເນາະ ສວຍເນາະ. ແຕ່ຫຼັງສວຍໆງາມໆ ແຕ່ວ່າງຽບສະຫງົບສະຫງັດດີເນາະ. ຮ້ອນຫຼາຍພີ່ນ້ອງ ຕອນສວຍໆນະພີ່ນ້ອງນະ. ດຽວຈະພາເລາະຊົມໝູ່ບ້ານທີ່ງຽບສະຫງົບສະຫງັດດີເນາະ. ເຫັນແລ້ວກໍຄ້າຍເໝືອນພາກອີສານຂອງໄທ ຊ່ວງ 50-60 ປີຫຼັງກໍເປັນແບບນີ້ແຫຼະພີ່ນ້ອງ. ແຕ່ວ່າປັດຈຸບັນນີ້ພາກອີສານຂອງໄທກໍຈະເລີນແລ້ວເນາະ ແຕ່ວ່າທາງຊົນນະບົດລາວພັດທະນາແຕ່ເຮືອນແຕ່ຊານເນາະ ແຕ່ການພັດທະນາຖະໜົນຫົນທາງກໍຍັງລ້າຫຼັງຢູ່ພີ່ນ້ອງ ຫຼືວ່າຊ້າຢູ່ເນາະ. ຍັງຊັກຊ້າຢູ່ພີ່ນ້ອງ. ນີ້ຊິພາເລາະມາເບິ່ງຮອດຊົມ ບ້ານຫຼັງສວຍໆ ພີ່ນ້ອງເອີຍ ເຮືອນຫຼັງງາມໆເນາະ. ຮ້ອນ ຊ່ວງນີ້ຈະເປັນຊ່ວງໜ້າສົງການເນາະ ລະດູສົງການມັນຮ້ອນເອົາແດ່ເນາະ. ອາກາດຮ້ອນຫຼາຍ ສຽງຈິຫຼີຈິລໍຮ້ອງວົນແຊວສະໜັ່ນ. ນັ້ນຈະເປັນເຮືອນໂມເດີນຂາຍຕຳສົ້ມເນາະ ຂາຍຕຳ ວ່າໄດ້ຂາຍດີນະພີ່ນ້ອງ. ນີ້ໝູ່ບ້ານເຂົາເຈົ້າງາມນະພີ່ນ້ອງ ບ້ານສະໄໝໃໝ່ ໝວດໃໝ່ພີ່ນ້ອງ. ແຕ່ວ່າເປັນຫຍັງຄົນລວຍເຖິງຫຼາຍແຖວໃຕ້ເນາະ ເພາະວ່າເປັນຕົວເມືອງເສດຖະກິດ ເປັນຊຸມຊົນເສດຖະກິດ ຊົນນະບົດເສດຖະກິດເນາະ. ຖະໜົນຂາດການພັດທະນາ ແຕ່ວ່າ ຮືອນຊານພັດທະນາໄວ. ບ້ານນີ້ສວຍດີເນາະ ສວຍດີ ງາມດີເນາະ ໂຄດງາມພີ່ນ້ອງ. ຕົກແຕ່ງດ້ວຍປະດັບເອເນາະ ໂອ້ ສວຍ. ທຸກຄົນລວຍໆທັງນັ້ນ. ໄມ້ແບບຂຶ້ນລາຄາເບິດ. ເລາະເບິ່ງເຮືອນເຂົາເຈົ້າກ່ອນພີ່ນ້ອງ ເລາະໄປ ເລາະໄປລຸ່ມ. ອາກາດຮ້ອນຫຼາຍພີ່ນ້ອງ. ນີ້ຮ້ານຕຳຕູບ ຮ້ານຕຳຕູບ. ຕົວນີ້ຈະເປັນຮ້ານອາຫານຫວຽດນາມເນາະ ຢູ່ທີ່ຊຸມຊົນອ້ອມແອ້ມເລາະຕົວເມືອງນັ້ນແຫຼະ ແຕ່ວ່າເປັນແບບຊຸມຊົນແຖວອ້ອມຕົວເມືອງອັດຕະປືພີ່ນ້ອງ ແບບເປັນຊອຍ ເປັນຊອຍ ເປັນຈຸດເນາະ. ຮ້ານອາຫານຫວຽດນາມ ຄົນຫວຽດນາມມັນຢູ່ນີ້ພີ່ນ້ອງຫຼາຍ. ຄົນຫວຽດນາມເນາະ ມັນຢູ່ນີ້ຫຼາຍ ຫວຽດນາມລ້ວນ. ເຂົາເອີ້ນແບບວ່າໝູ່ບ້ານຄົນຫວຽດນາມເລີຍນະ. ທີ່ຍ້າຍອົບພະຍົບຕັ້ງຖິ່ນຖານ ທີ່ມາຕັ້ງຖິ່ນຖານຢູ່ໃນລາວເນາະ.